ພາຍຸເຂົ້າແລ້ວບາດນີ້. ຮະ? ເອົາຕະຫຼາດໄປຊື້ ອັນນີ້ກໍ ຄັນເປັນຜູ້ຍິງກໍເມືອເຮືອນຜົວ ກໍມື້ນີ້ກໍຜູກແຂນ ເອົ້າ ລືມແລ້ວ ມື້ນີ້ເຂົາຜູກແລ້ວບໍ່? ໂອ້ ຜູກແລ້ວຕິ? ເອີ ເຂົາຜູກ 3 ໂມງ. ໂອ້ 3 ໂມງ 3 ໂມງມັນກໍຊິໄດ້ຢຸດເດ້ເນາະ. ບໍ່ ໃຫ້ອອມສິນໄປແລ້ວ. ສາວໄປ ອອມສິນໄປ. ມື້ແລງຈັ່ງໄປຍ່າວນຳເພິ່ນເນາະ. ຕອນແລງເພິ່ນຈະເສຍນັ້ນກໍຊິວ່າມັນຄາວຽກ. ຕ້ອງເລັ່ງ ຕ້ອງລຳ ຕ້ອງແລເນາະ ຢ້ານມັນຜິດພາດມາແລ້ວມັນແກ້ຍາກ. ໂອ້ຍ ໂອ້ ຕອນນີ້ກຳລັງແດດກ້າເນາະແມ່ເນາະ ຖ້າວ່າຊິມາຕິດທາງນີ້ກ່ອນ ຕິດທາງນັ້ນກ່ອນ ພໍດີຍາກແລ້ວບາດນີ້. ໄປ ພາເພິ່ນໄປສາວນວນ. ນ້ຳມັນບໍ່ມີໃບຊາວອີກເດ້ ມັນມີໃບຊາວອັນດຽວເດ້ ກໍໃບ 50. ກໍເອົາໃບຊາວຫັ້ນແຫຼະ ກໍວາງໃສ່ຄັນເຂົາ ບ່ອນເຂົາຜູກແຂນຫັ້ນກໍແລ້ວແລ້ວ. ໄປສອງບ່ອນ. ໄປເຮັດຫຍັງສອງບ່ອນ? ແມ່ວ່າໄປເຮືອນປ້າຕື້ນຳ. ຕອນແລງແມ່ຊິໄປເຮືອນປ້າຕື້ນະ ແມ່ໃຫ້ເຈົ້າໄປເຮືອນນີ້ກ່ອນ. ນີ້ກ່ອນ. ກໍອັນນີ້ແຫຼະ ໃຫ້ໄປເຮືອນປ້າຕື້ຫັ້ນແຫຼະ ໄປບ່ອນດຽວຫັ້ນແຫຼະ. ຕອນແລງແລ້ວກໍໄປ ໄປແລ້ວກໍມາເດີ. ຕອນແລງກໍຍັງຊິໄປຊ່ອຍເຂົາອີກ ໄປແລ້ວກໍມາອັນດຽວ. ລົມມາອີກແລ້ວພີ່ນ້ອງເອີຍ. ໂອ້ໂຫ ເກືອບ ພາຍຸເຂົ້າແລ້ວບາດນີ້. ພໍເລີ່ມຄ່ຳມາບັດຕຶ້ມຕັ້ມ ຕຶ້ມຕັ້ມ. ຄືມື້ນີ້ແມ່ຊ່າງຊິຫາເກັບຕາມແຈນະມື້ນີ້ເນາະ. ທາງນີ້ຖືວ່າສຳເລັດ ສຳເລັດແລ້ວພີ່ນ້ອງເອີຍ ທາງນີ້ເນາະ. ທາງແມ່ຊ່າງເຮັດສຳເລັດເສັດສິ້ນ ເຫຼືອແຕ່ແຈອັນນີ້ ສຳເລັດເປັນທີ່ຮຽບຮ້ອຍ. ແມ່ຊ່າງໃຊ້ຜ້າຄຸມຫົວເພິ່ນເຊັດພື້ນສາວແຕວຈົນວ່າສະອາດເປັນທີ່ຮຽບຮ້ອຍ. ປາດ ງານນີ້ແມ່ຊ່າງທຸ່ມເທຂະໜາດເລີຍມື້ນີ້. ແລ້ວລະຕິໜ້າຫ້ອງນີ້. ຖືວ່າໄວເນາະ. ຫຼັງຈາກຈອດຈາແນວແລ້ວ ແລ້ວກໍທຳຄວາມສະອາດໃຫ້ສາວແຕວບາດນີ້ ປັດກວາດຊ່ອຍເພິ່ນ. ມື້ອື່ນເຊົ້າມາ ຫຼືວ່າຕອນແລງນີ້ ລູກເພິ່ນກໍນອນກິ້ງເຜືອກແລ້ວບາດນີ້ເນາະ ມັນເຢັນ ນອນກະເບື້ອງ. ຕອນເຈົ້າຢູ່ງານບ້ານຢູ່ສະຫວັນກໍປັດກວາດແບບນີ້ເດ້ນາງເນາະ. ບ້ານຫຼັງໃຫຍ່ບໍ່? ສອງຊັ້ນ. ບ້ານສອງຊັ້ນ. ນ້ອງອອມ ແມ່ຊ່າງກໍຊິໄດ້ມາຕິດອັນນີ້ແຫຼະບາດນີ້ເນາະ ເພາະວ່າທາງຫ້ອງສຳເລັດແລ້ວເນາະ. ສຳເລັດແລ້ວພີ່ນ້ອງເອີຍ ຮຽບຮ້ອຍແລ້ວເນາະ. ສຽງຕູ້ຂຶ້ນແລ້ວນ້ອງອອມສິນເອີຍ. ດີດບໍ່ດາດນຳເພິ່ນບໍ່? ວ່າໄດ້ນີ້ ຕຶມໆເດ້ ເພິ່ນລອງເຄື່ອງສຽງເພິ່ນເດ້. ໄປອັນນີ້ມານີ້ ມາຄືເຮັດໃສ່ໃຈໄວລຸ້ນແທ້ບາດນີ້ ທຶມໆໆເດ້. ເຮັດແລ້ວ ບໍ່ອັນນີ້? ປູນດຳນີ້ເຮັດໃຫ້ແຫ້ງໄວບໍ່ແມ່? ມັນກະແລ້ງໄວບໍ່? ແຕ່ວ່າມັນ ບໍ່ຄັກເນາະ. ສະດອກມັນເປັນແບບໃດ ບໍ່ເຄີຍໃສ່ປູນ. ເລີ່ມທາງໃນແລ້ວຮຽບຮ້ອຍແລ້ວເນາະ. ອັນນີ້ແລ້ວແລ້ວເນາະ ທາງໃນຖືວ່າທາງໃນສຳເລັດແລ້ວເນາະ ກໍຊິໄດ້ມາເນັ່ງເຊືອກທາງນອກລະບາດນີ້ເນາະ. ບາງເທື່ອກໍອາດຈະພໍດີເນາະ ເບິ່ງຈາກກະເບື້ອງນີ້. ທາງນອກກໍຍັງ 3 ແກັດເນາະ ທາງນອກ 3 ແກັດ 3 ແກັດ. ແລ້ວກໍລັກແບດແມ່ອັນນີ້ຄືໄສ? ປາດ ລົດໃຜເດ້ເນາະ. ຕອນແລກຄິດວ່າລົດຢູທູບ ແຕ່ວ່າບໍ່ແມ່ນເນາະ ລົດໃນບ້ານ. ໃສ່ກະລະເມັດ ໃສ່ກະລະເມັດ. ເອົາແລ້ວບໍ່? ຮະ? ເອົາກະລະເມັດຊື່ໆ. ເອີ ຢາກໃຫ້ມັນແຫ້ງກ່ອນ ມາກົດແດດໄດ້ບັດນີ້. ແມ່ຕ້ອງຕິດຂ້າງ ແມ່ຕ້ອງຕິດຫຍັບມາຂ້າງຮົ່ມກ່ອນເນາະ ຫຼືວ່າຕ້ອງຕິດຕາມນັ້ນແມ່ນບໍ່? ຕ້ອງຕິດຕາມທີ່ເພິ່ນແທກໄວ້ແຫຼະເນາະ ຊິຕິດໂຕຮົ່ມກ່ອນກໍບໍ່ໄດ້ເນາະ. ກໍຄືໜ້າຂາວແທ້ ເຈົ້າວ່າວືດບໍ່? ບໍ່ ຄືໜ້າຂາວຈົນປຸນແທ້ຊັ້ນດອກ. ພຸ້ນ ຜ້າມ່ານສາວຝົນປິວປະລາປິວ. ສາວໂມນະຍັງໄປຊ່ອຍກັນເນາະ. ໂອ້ ມາຊ່ອຍແຕ່ເວັນເນາະ. ເບິດຍາກ ໂອ້ ວ່າຊິເປັນເສື່ອເປັນໝອນ ຜູ້ໃດມີກະມີງິ້ວມີຫຍັງວ່າ ຊ່ອຍຍາມແລງມາເດັກໜ້ອຍດອກ. ໄປຊ່ອຍເສື່ອ ຍາມມື້ນີ້ມື້ກິນກໍແມ່ນ ມື້ກຽມກໍແມ່ນເນາະ ທັງກຽມທັງກິນເນາະ. ມີແຕ່ມື້ອື່ນນະແມ່ນສູດຂວັນຢ່າງດຽວເນາະ. ມື້ອື່ນກໍກິນໝົດມື້ອີກແນ່. ຄືມື້ອື່ນບໍ່ສູດຂວັນນະແມ່? ເອີ້ນຂວັນນະ ຫຼືວ່າມື້ແລງນີ້? ອັນນີ້ກໍ ຄັນເປັນຜູ້ຍິງກໍເມືອເຮືອນຜົວ ກໍມື້ນີ້ກໍຜູກແຂນ. ເອົ້າ ລືມແລ້ວ ບໍ່ແມ່ນເຂົາຜູກແລ້ວບໍ່? ໂອ້ ຜູກແລ້ວຕິ? ເອີ ເຂົາຜູກ 3 ໂມງ. ໂອ້ 3 ໂມງ. 3 ໂມງກໍຊິໄດ້ຢຸດເດ້ເນາະ. ບໍ່ ໃຫ້ອອມສິນໄປແລ້ວ. ສາວໄປ ອອມສິນໄປ. ມື້ແລງຈັ່ງໄປຍາວນຳເພິ່ນເນາະ. ຕອນແລງເພິ່ນຈະເສຍນັ້ນກໍຊິວ່າມັນຫາວຽກ. ເອີ ຕ້ອງເລັ່ງ ຕ້ອງລຳ ຕ້ອງແລເນາະ ຢ້ານມັນຜິດພາດມາແລ້ວມັນແກ້ຍາກ. ໂອ້ຍ ໂອ້ ຕອນນີ້ກຳລັງແດດກ້າເນາະແມ່ເນາະ. ຖ້າວ່າຊິມາຕິດທາງນີ້ກ່ອນ ຕິດທາງນັ້ນກ່ອນ ພໍດີຍາກແລ້ວບາດນີ້. ໄປເດີ ໄປເດີ ໄປພວກນີ້. ໂອ້ຍ ປູນ ຕັກປູນ ເອົາມາ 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 ມັນຊິທຳໄດ້ນະ ມັນ ເມື່ອຍດອກ ມີຮອຍຍິ້ມຢູ່. ດຽວໆ ຢ່າແກະມັນຢູ່ເມືອງ ນີ້ ນີ້ ດຽວເພິ່ນກໍເຫັນ ນີ້ລັງ ວ່າ ບໍ່ນານເກີນໄປ. ນະ ເຮືອນສາວແຕວເຮັດຄລິບແລ້ວ ຈ້າ. ເບິ່ງນົກເຈົ້າກໍຈະບໍ່ມົມກັນໄປສະໄໝ ໄປເກັບພູກະເບື້ອງແລ້ວເຈົ້າເອົາມືໃນກະມົມນະ ສະໄໝ. ມື້ອື່ນນີ້ເຈົ້າວ່າເກືອບແລ້ວຈັກນີ້ເນາະ ບໍ່ແລ້ວກໍເກືອບນະມື້ອື່ນເນາະ. ເກືອບແລ້ວ ປູນກໍປູນກັນເລີຍ ສາມສອງ ມື້ອື່ນ. ແລ້ວບໍ່? ແລ້ວ ແລ້ວ. ສາວນວນຄອນເຟີມແລ້ວເດີ. ຄັນບໍ່ແລ້ວເດ້? ແລ້ວ ຕອນເຊົ້າຕອນ ແລ້ວຂ້ອຍຊິວ່າຊ່ອຍຊັ້ນບໍ່? ຂ້ອຍຊິວ່າຊ່ອຍຕ້ອງແລ້ວເນາະ ວ່າຊ່ອຍ. ເອົາ ຄັນບໍ່ແລ້ວເດ້? ຕ້ອງຊວນແມ່ຊ່າງມາແຕ່ເຊົ້າເລີຍ. ແລ້ວກໍມາອີກເນາະ ນ້ອງນວນ. ແລ້ວເນາະ ຄືເພິ່ນວ່າເນາະ ມາແຕ່ເຊົ້າໆ ເພື່ອຊ່ວຍກັນເບິດແກັດສອງແກັດ. ເບິ່ງເອົາເດີ ນ້ອງນວນ ປູເປັນຊິບໍ່ ການໃຫ້ປູ ບໍ່ເປັນ ນະ ບໍ່. ຈະເບິ່ງໄປເບິ່ງມາ ມານຳປ້າຄູ່ມື້ກໍເປັນເອງແຫຼະເນາະ ຮຽນວິຊາຈາກປ້າ. ເຈົ້າກໍຫາງານບໍ່ຍາກປານນີ້ ບໍ່ຕ້ອງລົງຖອກລົງໄທ ຫາງານຢູ່ໃນບ້ານກໍໄດ້. ເຖິງວ່າຈະເປັນຊ່າງປະສົມ ຊ່າງກ່ຽວກັບປູນນີ້ກໍມີກຽດໃດ໋ ໃຄກວ່າຄົນທຳມະດາໄດ໋ ເພິ່ນເອີ້ນເຮົາວ່າຊ່າງເດ້. ເນາະ ວ່າເພິ່ນເວລາເຮົາຊິຈ້າງເພິ່ນກໍ ເພິ່ນເວົ້າແພງກໍໄດ້ຈ້າງໄດ໋. ໂອ້ ວ່າບໍ່ຈ້າງກໍເພິ່ນບໍ່ເຮັດໃຫ້ກໍບໍ່ໄດ້ເຮືອນ. ມີເງິນແຕ່ບໍ່ມີຊ່າງກໍຍັງຫາຍາກເນາະ. ມີເງິນກໍປູນອນ ປູເຮືອນນອນບໍ່ເປັນໄດ໋ເນາະ. ຄັກເນາະ ແມ່ຊ່າງຕິດ ຕິດແລ້ວເຊັດນຳແບບຄືຄັກແບບໜຶ່ງ ຕິດແລ້ວປຶບ ແບບວ່າຕິດເຄາະໆປັບ ແລ້ວກະແບບວ່າເອົາຜ້າຊຸບນ້ຳເຊັດປຶບນະ ມັນກ້ຽງທັນທີໂລດນະ. ມື້ນີ້ນີ້ແມ່ຊ່າງຄືຊິໄດ້ປະມານທາງຫຼັງເນາະ ເພື່ອຊິໄດ້ກັບພໍດີອັນນີ້ເນາະ ພີ່ນ້ອງເນາະ ປະມານສອງແຖວເນາະ ເພື່ອແລ້ວສອງແຖວນີ້ກໍພໍດີຄ່ຳ ກະເລີກເມືອຫາອາບນ້ຳອາບໃນໄປງານດອງຕໍ່. ຖືໂຕບັກໃຫຍ່ໜຶ່ງ ມາແຕ່ຊອຍຊີ້ນໄດ້ນີ້. ກິນ ກິນເຮືອນໃຜໄປເຮືອນໃຜ ເຮົາກໍຈົນເມື່ອຍ ຄືແຕ່ລະມື້ແລງມາກະໄປດອງ ເຕັມຄັນລົດ ຄັນລົດ. ໂອ້ ທາງບ້ານແມ່ມີແຕ່ໄປຊ່ວຍດອງຕອນແລງເນາະ. ແມ່ນ ຍາມແລງ ຍາມເວັນກະເຮັດວຽກແບບນີ້ແຫຼະ ໄປ. ໂອ້ ຍາມແລງ ແປກເນາະ ທາງບ້ານເພິ່ນປະມານ 3 ໂມງບັດສູດຄວັນ. ໃສ່ຖົງ ເຫັນບໍ່ຖົງອັນນັ້ນ ເອົາໄປ ກະເປົາຫັ້ນເດ້ ກະຖົງນ້ອຍ ເຫັນບໍ່ເງິນຢູ່ຫັ້ນ. ເຫັນເດ້ ເຫັນເດ້. ເອົາໄປຜູກແຂນຫັ້ນ 20 ພັນກວ່າ ຜູກແຂນ. ເອົາໄປຜູກ ແລ້ວໄປ 3 ໂມງ. ໂອ້ ໃຫ້ໄປຜູກ ໃກ້ແລ້ວ ເພິ່ນເລີ່ມແລ້ວບໍ່ນາງນວນ? ເອົາໄປ 20 ພັນ ກໍຊິໄປຊ່ອຍດອງແລ້ວ ໃສ່ນຳອັນນັ້ນເພິ່ນເດ້ ເຮືອນປະເຕີຫັ້ນເດີ ເຫັນບໍ່ ເຮືອນປະເຕີຫັ້ນ. ໄປຊ່ອຍເພິ່ນເນາະ. ເອົາໄປ ໄປນຳຂ້ອຍໄປ ໃຫ້ແມ່ໄປເດີ ມາເອົາມາເປັນໄປ ໄປໃສ່ກະຕອບລຸງນາ. ໄປກະເຫັນຢູ່ ເຂົາຢູ່ນຳຊຸມພໍ່ໃຫຍ່ຫັ້ນເດ້ ກໍວາງໃສ່ກອງພາຂວັນເຂົາຫັ້ນ ຜູກກໍໄດ້ ບໍ່ຜູກກໍໄດ້ດອກ ໄປເຫັນໜ້າ. ແມ່ນ ເຮົາໄປຊ່ອຍເພິ່ນໄດ້ ບໍ່ຜູກກໍໄດ້ ໃຜບໍ່ຢາກຜູກກໍບໍ່ຜູກ ໄປ ພາເພິ່ນໄປ ສາວນວນ. ນັ້ນມັນບໍ່ມີໃບຊາອີກເດ້ ມັນມີໃບຊາອັນດຽວເດ້ ກໍໃບ 50. ກໍເອົາໃບ 20 ຫັ້ນແຫຼະ ກໍວາງໃສ່ຄັນເຂົາ ບ່ອນເຂົາຜູກແຂນຫັ້ນກໍແລ້ວແລ້ວ. ໄປສອງບ່ອນ. ໄປເຮັດຫຍັງສອງບ່ອນ? ແມ່ວ່າໄປເຮືອນປາຕື້ນຳ. ຕອນແລງແມ່ຊິໄປເຮືອນປາຕື້ນະ ແມ່ໃຫ້ເຈົ້າໄປເຮືອນນີ້ກ່ອນ. ນີ້ກ່ອນ. ກໍອັນນີ້ແຫຼະ ໃຫ້ໄປເຮືອນປາຕື້ຫັ້ນແຫຼະ ໄປບ່ອນດຽວຫັ້ນແຫຼະ. ຕອນແລງແລ້ວກໍໄປ ໄປແລ້ວກໍມາເດີ. ຕອນແລງກໍຍັງຊິໄປຊ່ອຍເຂົາອີກ ໄປແລ້ວກໍມາ ອັນດຽວ. ໄປແລ້ວກໍວາງໃສ່ຄັນເຂົາຜູກແຂນຫຍັງແລ້ວ ແລ້ວກໍມາ. ຕອນແລງກໍຍັງຊິໄປຊ່ອຍໃໝ່. ໂອ້ ແປກເນາະແມ່ເນາະ ເຮັດບໍ່ແລ້ວບາດດຽວເນາະ ແບບວ່າເຮັດແບບວ່າໄປຊ່ອຍດອງ ບາດຕອນແລງໄປອີກ ມື້ອື່ນເບິດມື້ເນາະ. ມື້ອື່ນກໍດອງອີກໃໝ່ອີກ. ໂອ້ ເປັນຄືນໜຶ່ງກັບມື້ໜຶ່ງນະ ຄັນດອງຢູ່ບ້ານ. ໜຶ່ງມື້ກັບໜຶ່ງຄືນ. ໂດຍ ອັນນີ້ກໍເປັນແບບຄ້າຍໆງັນຫັ້ນແຫຼະ ເອົາໂຕະເອົາຫຍັງ. ຕ້ອງມີທຸກເຮືອນບໍ່ແມ່ ທີ່ວ່າງັນທຸກຄືນ ທຸກຄືນ ແບບວ່າ ມີໝົດທຸກເຮືອນ ຄັນເຮັດດອງຫັ້ນມີໂລດ. ອໍ. ເລີ່ມຕັ້ງແຕ່ຕອນນີ້ໄປຈົນຮອດມື້ອື່ນພຸ້ນເດ້ເນາະ. ໂດຍ ມື້ອື່ນກໍຊ່ຳນີ້ກໍຊິແລ້ວ ອັນນັ້ນແຫຼະ ຜູ້ມາຊ່ອຍ ຊ່ຳນີ້ຊິແລ້ວ. ໂດຍ ປາດໂທ້ ຜູ້ມາຊ່ອຍມາຫຍັງກໍເພື່ອມ້ຽນຖ້ວຍຊາມເດ້ ຍັງຂອງຢູ່ຂອງກິນຫັ້ນນະ ກໍຊ່ຳນີ້ພຸ້ນນະ. ຖ້າບ້ານລູກນີ້ເປັນດອງນີ້ງ່າຍກວ່າບຸນເດ້. ຖ້າເປັນມື້ນີ້ນີ້ເນາະ ຄືວ່າມື້ອື່ນຜູກແຂນນີ້ ມື້ນີ້ນີ້ ຖ້າເປັນຜູ້ຍິງນີ້ມີແຕ່ກຽມເສື່ອກຽມໝອນ. ອໍ ອັນນີ້ຜູ້ຍິງກໍຍາກ ຜູ້ຊາຍກໍຍາກ. ຜູ້ຊາຍສະບາຍ ຜູ້ຊາຍນີ້ມີແຕ່ ໄດ້ເຮັດສອງມື້ຫັ້ນນະ. ໂອ້ ຍາກເນາະ. ມາທາງບ້ານລູກວ່າຖ້າເຮັດບຸນນີ້ຍາກ ຖ້າດອງນີ້ສະບາຍຢູ່. ຖ້າເປັນດອງນີ້ ຕອນແລງມາຄືຈະຄ່ຳຈັກໜ້ອຍ ປະມານ 7 ໂມງແລງນີ້ ແບບເພິ່ນຊຸມເຂີຍຫັ້ນນະ ແບບປະມານທ່ຽງຄືນແລ້ວກະຈັດການ ປະມານ 7 ຫຼື 8 ໂມງເຊົ້ານີ້ແມ່ນສູດຂວັນ ແລ້ວກະໄປເຮືອນເຈົ້າບ່າວເຈົ້າສາວ ແລ້ວກະຈົບ. ຜູ້ໃດມີແບບວ່າມີແດ່ກະຢາກຊວນກັນກິນກັນດື່ມຕໍ່ ກະປະມານຄ່ຳແລ້ວກະເລີກຫັ້ນນະ. ງ່າຍຢູ່ ຖ້າວ່າດອງນະ ຖ້າວ່າເປັນບຸນນະ ໂອ້ຍ ສາມມື້ສາມຄືນບຸນນະ. ນີ້ເປັນບຸນກໍປົກກະຕິ. ຖ້າເປັນບຸນນີ້ ແລ້ວກະຖືວ່າຫາເບິດບ້ານໄດ້ເຂົ້າຕົ້ມນີ້ ໂອ້ຍ ຕົ້ມເບິດມື້ເບິດເວັນມື້. ຖ້າບຸນນີ້ໜັກທາງບ້ານນະ. ນີ້ກະຢູ່ ຊ່ອຍໝູ່ກະເຕັ້ນຟ້ອນຈົນພຸ້ນແຫຼະ ໄກ່ຂັນເທື່ອໜຶ່ງພຸ້ນແຫຼະ ຢູ່ນຳໝູ່ກະນີ້ ຄົນກະຮອດແຈ້ງເລີຍ ແລ້ວກະໜຶ້ງເຂົ້າເລີຍ. ໜຶ້ງເຂົ້າເຮັດກິນເດ້ ແມ່ຄົວເດ້. ກາງຄືນນີ້ມີແຕ່ແບບກິນງານໂຕະເຕັ້ນກັນແຫຼະເນາະ ກາງຄືນ. ແມ່ນແຫຼະ ກາງຄືນກະເຕັ້ນ ຮອດຕອນເຊົ້າກະໜຶ້ງເຂົ້າກະໜຶ້ງເຂົ້າ ໜຶ້ງຂ້າງົວຂ້າຫຍັງແລ້ວ ແລ້ວກະມາເຮັດກິນເຮັດຫຍັງ ບາດນີ້ກະເອົາຄົນໃນຄົນອັນນັ້ນ. ເອົ້າແມ່ ຄືວ່າສູດຂວັນມື້ນີ້ແລ້ວ ມື້ອື່ນເຮັດຫຍັງຕໍ່ມື້ອື່ນນະ? ວ່າແລ້ວແຫຼະ ສູດຂວັນແລ້ວກະແລ້ວແຫຼະ. ບໍ່ ອັນນີ້ຂອງຜູ້ຍິງເດ້ ເພິ່ນຊິເມືອເຮືອນຜົວເດ້. ໂອ້ ຖ້າສົມມຸດວ່າຄົນບໍ່ເມືອເຮືອນຜົວເດ້ຊະ ແລ້ວເລີຍບໍ່? ກໍບໍ່ແລ້ວຄືເກົ່າ. ອໍ ເມືອກໍແລ້ວ ບໍ່ໄດ້ເມືອກໍບໍ່ແລ້ວນະ. ອັນນີ້ຜູກແລ້ວກໍເມືອເຮືອນຜົວ. ບໍ່ແມ່ນ ແລ້ວຕອນເຊົ້າ ສົມມຸດວ່າເພິ່ນສູດມື້ນີ້ ແລ້ວຕອນເຊົ້າເພິ່ນເຮັດຫຍັງ? ສົມມຸດວ່າຜູກ ຕອນເຊົ້າກໍມີແຕ່ຄົນມາຊ່ອຍດອງຊື່ໆ. ອໍ ຊ່ອຍດອງ ເອົາເງິນເອົາຫຍັງ ແລ້ວກໍສວຍຊ່ຳນີ້ຈັ່ງແລ້ວ. ຊ່ຳນີ້ແຫຼະ ເພິ່ນຊິມ້ຽນ ຄົນໄດ້ຢູ່ແນວກິນມ້ຽນໃນງານຫັ້ນແຫຼະ ຄັນຊິເວົ້າກັນ. ໂອ້ ສຳລັບບ້ານລູກກໍເລີກງ່າຍເດ້ ຖ້າດອງປະມານ 11 ໂມງ ຖ້າວ່າຜູ້ໃດແບບວ່າບໍ່ມີເຄື່ອງສຽງນີ້. ມີແຕ່ເຂົາເຈົ້າເປີດເລັກນ້ອຍ ແຕ່ວ່າທາງບ້ານແມ່ນີ້ ເວລາຄົນມາຊ່ອຍດອງນີ້ຕ້ອງກິນເຂົ້າຢູ່ເຮືອນດອງເດ້ບໍ່? ໂດຍ. ແຕ່ວ່າບ້ານລູກເລີ່ມປ່ຽນໄປແລ້ວແມ່. ເອົ້າ ຊຸມື້ນີ້ນະ ແຕ່ກ່ອນນະ ເວລາໄປຊ່ອຍດອງນີ້ຕ້ອງກິນເຂົ້າແລ້ວກໍໄປ. ຊຸມື້ນີ້ນະ ບໍ່ໄດ້ຄ່ອຍລ້າງຖ້ວຍລ້າງບ່ວງ ເພາະວ່າແບບເຂົາເຈົ້າແບບໃສ່ຖົງແລ້ວກໍມາຊ່ອຍເງິນ ແລ້ວກໍຈັບຫິ້ວເມືອເລີຍ. ໂອ້ ບໍ່ ສະບາຍຢ່າງບັດນີ້. ບໍ່ ອັນນີ້ກໍ ໄດ້ລ້າງແຕ່ໝໍ້ກັບກະຊາມ. ແຕ່ວ່າຖ້ວຍນີ້ບໍ່ໄດ້ລ້າງແລ້ວ. ອັນນີ້ຖ້ວຍກໍລ້າງໄປນຳແຫຼະ ຊັ້ນກໍບໍ່ພໍດອກ. ຄົນອັນໝໍ້ອັນຍາມາກໍຍໍ ຄົນນີ້ມາກໍຍໍ ໜຶ່ງຄົນກໍຍໍ ສອງຄົນກໍຍໍຫັ້ນນະ ຍໍຕະຫຼອດຫັ້ນນະ ວ່າເພິ່ນພາເຂົ້ານີ້ກໍໄດ້ ມັນບໍ່ມາພ້ອມກັນເດ້. ຊິແບບສະໄໝເຮືອນ ບ້ານລູກສະໄໝກ່ອນແຫຼະ ຍໍເບິດມື້. ແຕ່ວ່າ ພໍກໍຍໍ ມາສອງກໍຍໍນັ້ນແຫຼະ. ເພິ່ນເລີ່ມເຮັດແບບໃໝ່ແລ້ວ ບາດນີ້ມີແຕ່ແບບຫາຍໃສ່ຖົງເອົາ ແບບສົມມຸດວ່າມີງານດອງນີ້ເນາະແມ່ເນາະ ຊື້ມາໂລດຖົງເປັນສົບເປັນສົບໂລດ. ແບບ ອັນນີ້ກໍຊື້ມາເບິດດອກ ຖົງກໍໄດ້ ເອົາໄວ້ຫໍ່ຜັກຫໍ່ເຂົ້າ. ແບບສ່ວນຫຼາຍສົມມຸດວ່າມາແຊວໆນີ້ບໍ່ຄ່ອຍນັ່ງເດ້ ມີແຕ່ແບບວ່າເຮົາເຮັດແບບຄືເຮົາຂາຍຂອງຫັ້ນນະແມ່ ແບບວ່າມີເຈົ້າສາວແຫຼະ ຫຼືວ່າເຈົ້າບ່າວນັ່ງ ແລ້ວກະມາແບບຊ່ອຍພໍ່ແມ່ເພິ່ນ ແລ້ວກະມັດເງິນໃສ່ແຂນ ແລ້ວກະເພິ່ນກະເອົາແນວກິນໃຫ້ ແລ້ວກະຍ່າງເມືອຫັ້ນນະ ທາງບ້ານ. ບາງຄົນ ທີ່ເຮັດດອກແບບ ບາງຄົນບັດມັກແນວນັ້ນເດ້ ສົມມຸດວ່າໄປຊ່ອຍເງິນ ແລ້ວກະໄດ້ແນວກິນເມືອສູ່ຄອບຄົວ. ບໍ່ ອັນນີ້ຊ່ອຍກໍກິນຢູ່ຫັ້ນແຫຼະ ມີຫຍັງ ມັນກໍເລີຍເລີກໄວແໝ່. ແລະອີກຢ່າງ ສ່ວນຫຼາຍຖ້າຢູ່ນະ ມີແຕ່ຍາດຕິພີ່ນ້ອງຢູ່ນຳ ຄົນອື່ນເຂົາກໍໄປສວນມັນສວນຫຍັງແລ້ວ ມາຫາຊ່ອຍແຕ່ເຊົ້າແລ້ວກໍສະບາຍຢູ່. ອັນນີ້ກໍຄືກັນ ຄັນບ້ານອື່ນກໍໄປຊ່ອຍ ແລ້ວກໍຊ່ອຍຍາມແລງແລ້ວກໍແລ້ວ ມາເຮັດວຽກເຈົ້າຂອງ. ອັນນີ້ໃນບ້ານກໍໄປຊ່ອຍໝູ່ ແລ້ວໄປເຮັດກິນ ຍໍເຂົ້າຍໍນ້ຳເອົາແດ່. ສອງມື້ສອງຄືນແລ້ວ ເອົາມື້ໜຶ່ງມື້ນີ້ອີກ ມື້ອື່ນອີກ. ປາດໂທ້ ດອງໄປ ເນາະ ສຳລັບແລ້ວກະດອງນີ້ຍາກກວ່າບຸນເນາະ. ບ້ານລູກວ່າບຸນບັດຊິຫຼາຍເລື່ອງກວ່າດອງ. ມັນບັ້ນໃຫຍ່ເດ້ ເຮັດຍາກ ເຈົ້າເຮັດບຸນນີ້ສາມມື້ພຸ້ນແຫຼະ ຄັນວ່າບຸນນີ້. ນີ້ກະສອງສາມຢູ່ ເອົາມື້ຈະເພິ່ງຈະທຽນເດ້ ມື້ໜຶ່ງ ສອງມື້ ສາມມື້ຕັກບາດ ສາມຢູ່. ແຕ່ວ່າດອງບັດຊິໄຄກວ່າບຸນເນາະ ເຮົາຍົກຫາໄດ້ ແຕ່ວ່າບຸນນີ້ຕ້ອງເບິດບ້ານເດ້. ເວັ້ນບໍ່ໄດ້. ມື້ນີ້ນີ້ຄືຊິໄດ້ບໍລິເວນທີ່ແມ່ນັ່ງນີ້ເນາະ ແຖວນີ້ເບິດ ອັນນີ້ພໍດີຄ່ຳເລີຍເນາະ. ໂອ້ຍ ກໍຊິໄດ້ເລີກເມືອດອງແລ້ວບາດນີ້ເນາະ ເບິດປະມານ ໄດ້ອີກແຖວນີ້ ແຖວນີ້ແລ້ວກໍ ເມືອ ພັກກ່ອນ ພໍໄວ້ເກັບມື້ອື່ນ ປູນຍັງເຫຼືອສາມສອບ. ອໍ ປູນກໍຍັງສາມສອບ ປູນກໍເບິດແລ້ວ. ບາງເທື່ອປູນເບິດກໍ ຄັນວ່າເພິ່ນບໍ່ສັ່ງມາກໍໄດ້ຢຸດໄດ້ຈັກນີ້ເນາະ. ຊິໃສ່ຢາແນວເກັບສີເກັບຫຍັງຊາເນາະ. ເອົາ ມີຢູ່ດອກແນວເຮັດເນາະ. ເບິ່ງປູນກ່ອນ. ໂອ້ ປູນເພິ່ນຍັງ ປູນເພິ່ນຍັງສາມສອບ. ກໍໄດ້. ອັນນີ້ບໍ່ແມ່ນອັນດຽວກັນເນາະ. ຕອນທຳຜັກແດນມາທາງນີ້ເນາະ. ແມ່ນ. ໂອ້ ປູນເບິດ ອັນນີ້ສົມມຸດວ່າປູນເບິດ ຫຼືວ່າບໍ່ໄດ້ສັ່ງມາກໍແມ່ນ ທາງແມ່ເພິ່ນກະໄປງານດອງແລ້ວ ກະຊິໄດ້ມາເກັບຂອບເກັບຂ້າງ ຢອດຈານແນວ ທຳຄວາມສະອາດ ປັດໄປນຳກັນ ແຕ່ມີແຕ່ທາງນອກນີ້ ມີແຕ່ຕິດທາງນອກ. ຖ້າວ່າປະສົມບາດດຽວ ບາດຢ້ານມັນແຂງບໍ່ແມ່ ຫຼືວ່າມື້ນີ້ຄືເອົາເທື່ອລະໜ້ອຍ? ບໍ່ ບາງທີວ່າໃສ່ນັ້ນເດ້. ອໍ ສົມໜ້ອຍໜຶ່ງກ່ອນ ເລັກນ້ອຍ ສົມໜ້ອຍໜຶ່ງກ່ອນ ຫຼາຍກໍສົມບໍ່ໄດ້ດອກ ເລັກນ້ອຍ ເນາະ ດຽວມັນຊິບໍ່ນັ້ນ. ເທື່ອລະສອບ ສອບເຄິ່ງ ມັນຈັ່ງໄດ້ນຳ. ເກັບຂອງໄດ້ ມັນກໍສົມຫຼາຍຢ່າງເຫຼືອ. ທາງແມ່ເພິ່ນກໍເຮັດປະມານສອງແກັດສາມແກັດເນາະ ຍັງປະມານໜຶ່ງແຖວເຄິ່ງ ພີ່ນ້ອງເອີຍ ແຖວເຄິ່ງເນາະ ບໍ່ແມ່ນເຄິ່ງແຖວເນາະ ຍັງປະມານແຖວເຄິ່ງ. ທາງແມ່ເພິ່ນກະຊິໄດ້ເລີກບາດນີ້ເນາະ ເພາະວ່າຕອນນີ້ກະເວລາກະ 3 ໂມງແລ້ວ ພີ່ນ້ອງເອີຍ. ທາງແມ່ເພິ່ນກະຊິໄດ້ເລີກ ເມືອຫາອາບນ້ຳອາບໃນໄປງານແຕ່ງ ຫຼືວ່າງານດອງບາດນີ້ເນາະ. ຕອນນີ້ເນາະ ທາງໃນບ້ານເພິ່ນກະເປີດເພງສຽງດັງຫຶມໆຢູ່ເນາະ ເປັນຕາມ່ວນເນາະ ເພາະວ່າຕອນທີ່ສາວບຸນດາຍ່າງເຂົ້າໄປຮ້ານຄ້າເນາະ ກໍຈະມີງານດອງ ເຮືອນດອງເນາະ ງານແຕ່ງເນາະ ສອງເຮືອນໃກ້ໆກັນ ພໍດີວ່າ ພໍດີມື້ດຽວກັນ ບັດໃກ້ກັນເນາະ. ປາດ ຄຶກຄັກຂະໜາດເນາະ ຫັນມາທາງນີ້ກໍເຄື່ອງສຽງ ຫັນມາທາງນີ້ກໍເຄື່ອງສຽງ ແບບປິ່ນໜ້າເຂົ້າຫາກັນ ມ່ວນຄຶກຄັກ. ແຕ່ວ່າຢ້ານແຕ່ຝົນຕົກ ຟ້າໂລ່ງແລ້ວມື້ແລງນີ້ເນາະ ແຕ່ບໍ່ຕົກດອກເນາະ. ຕົກດອກແດດແບບນີ້. ແຕ່ວ່າຊິລົມໆໜ້ອຍໜຶ່ງແຮງຄັກ ເຕັ້ນລຳວົງມື້ແລງ. ທາງລູກກໍຊິໄດ້ຂໍໂຕກັບກ່ອນເດີແມ່ເດີ ບາດນີ້. ສະບາຍດີເດີ ໂດຍ ສະບາຍດີເນາະ. ພີ່ນ້ອງເອີຍ ຄ່ອຍຄ່ຳຍາມແລງແລ້ວເນາະ ກໍຊິໄດ້ຂໍໂຕເມືອເຮືອນເມືອຊານກ່ອນເນາະ ເພາະວ່າຖ້າຊິເມືອແຕ່ເວັນບັດມັນແດດເນາະ ມັນແດດກະຂັບລົດກະຢ້ານມັນລະເບີດເນາະ ຢາງມັນຊິລະເບີດ ພີ່ນ້ອງເອີຍ. ສຳລັບຄລິບນີ້ເນາະ ທາງສາວບຸນຫຼາຍກໍຊິໄດ້ຂໍຈົບຄລິບລົງໄປກ່ອນ ໄວ້ພົບພໍ້ກັນໃນຄລິບໜ້າເນາະ. ທາງແມ່ເພິ່ນກະແລ້ວ ແລ້ວກໍຊິໄດ້ເມືອເຮືອນເມືອຊານ ແຕ່ວ່າມື້ອື່ນນີ້ ຈັກຊິວ່າແລ້ວ ຫຼືວ່າຈັ່ງໃດເນາະ ມາເບິ່ງມາຊົມນຳກັນເນາະ ເພາະວ່າປູນກໍຍັງສາມສອບເນາະ ຫຼືວ່າຖ້າວ່າເບິດປູນກໍຊິໄດ້ຢອດຈາແນວເນາະ. ເອົາ ສຳລັບຄລິບນີ້ ພີ່ນ້ອງເອີຍ ຂໍກ່າວຄຳວ່າ ສະບາຍດີ ສະບາຍດີ.